ປາດໂທ້ ຝົນຕົກແລ້ວທຸກຄົນ ບາດນີ້ຢູ່ບໍ່ໄດ້ແລ້ວ. ແບບນີ້ມັນກໍໄປຫາລັດບໍ່ໄດ້ແລ້ວບາດນີ້. ເມື່ອຍທຸກຄົນເອີຍ ຍ່າງແຕ່ 11 ໂມງ ຕອນນີ້ກໍບ່າຍໂມງໜຶ່ງແລ້ວ ຍັງບໍ່ພໍ້ຫຍັງເລີຍ. ໄປໄດ້ພັນຮຽງ ຊິພັກຜ່ອນກ່ອນບໍ່ ຫຼືວ່າໄປຕໍ່? ພັກຜ່ອນຢູ່ນີ້ກ່ອນ ເພາະວ່າເດືອນມັນແຈ້ງ ຍັງບໍ່ທັນພໍ້. ຖ້າເດືອນຕົກກ່ອນ ເຮົາຈັ່ງເລາະໄຕ່ຕາ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມແລງໆນະ. ຕອນນີ້ບ່າວສັນຍາກັບທີມງານກໍຍ້າຍທີ່ພັກໃໝ່ທຸກຄົນເອີຍ. ພີ້ແຫຼະ ມາຢູ່ອັນດ່ານຕາເວັນ ຫຼືວ່າຖ້ຳໄຮ. ທາງທີມງານກໍກຳລັງເຮັດຢູ່ຄົວກິນທຸກຄົນ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ໄປຫານັ່ງຕົ້ນໄມ້ທຸກຄົນ ຫາເບິ່ງທຳເລໝູ ຫຼືວ່າອັນຮ່ອນ ວ່າມັນຊິຢູ່ເບື້ອງໃດເບື້ອງໃດນະ. ແຕ່ວ່າທາງອັນຜູ້ຊິໄປຫາຂວ້າ ຫຼືວ່າຫາບັກອັນຫາງບັກນີ້ກະສ່ວນໜຶ່ງທຸກຄົນ ສ່ວນໜຶ່ງກະຊິໄປຫານັ່ງຫ້າງຕາມຈ້າຍນະ. ນີ້ທີ່ພັກໃໝ່ທຸກຄົນ ປາດໂທ້ ຄັກອີ່ຫຼີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກບ່ອນ ບ່ອນຜູກອູ. ທາງນອກກໍກຳລັງເຮັດຢູ່ຄົວກິນ. ໂອ້ ບໍ່ຮູ້ວ່າເພິ່ນໄດ້ອີ່ຫຍັງກິນ. ມີແຕ່ພວກຄົນດັງເດ້. ປາດໂທ້ ເຫັດເຜາະ ເຫັດເຜາະນັ່ງ ອີ່ຫຍັງອັນນີ້ຫະ ເກັບຮອດອັນນີ້ ພັນເຜິ້ງແລ້ວນີ້. ເອີ ຂ້ອຍເກັບມາ ຂ້ອຍວ່າຊິມາທັບກິນ ຂ້ອຍຫຼົງ. ໂອ້ ຈິງໆແລ້ວມື້ເຊົ້າຖືກແນມ ເຮັດກິນຫຍັງນາຍພານເດ້ນີ້? ຊິແກງແລນ ແກງແລນ. ແມ່ນ. ໃສ? ພຸ້ນ ຢູ່ໃນຖົງພຸ້ນ. ໂອ້ ຢູ່ຖົງພຸ້ນ. ແກງແລນກັບນົກກັບກະຮອກເຮົາແຫຼະ. ອໍ ພານເຜິ້ງນີ້ເປັນຜູ້ອັນໜຶ້ງເຂົ້າ. ແມ່ນໆ. ໂອ້ ພານກຸ້ງ ໄກ່ ແກງແລນ ພານເຜິ້ງໜຶ້ງເຂົ້າ. ເອົ້າ ບາດນີ້ ໂອ້ ເຫຼືອໝໍ້. ເອົາແບບເທໂລດເນາະ ມັນງ່າຍເນາະ. ເທໂລດ ເທກະຄ່ອຍເດ້ ຄ່ອຍຕິ. ໂອ້ ຈົນເຫຼືອໝໍ້. ມັນເຫຼືອໝໍ້ເດ້ ມັນຫຼາຍ ເຫຼືອເດ້ນາຍພານ. ແມ່ນໆ. ຈັກໂຕແລ່ນຫະ? ແລ່ນສອງ ກະຮອກໜຶ່ງ ແລ້ວກະນົກປະມານ ແມ່ ຫ້າຫົກໂຕໄດ້ນົກເຮົາ. ໃສ່ນຳກັນໝົດເລີຍ ລວມມິດເລີຍ. ແມ່ນ. ໂອ້ ປາດໂທ້ ບັນຍາກາດທຸກຄົນ. ພຸ້ນ ທັບເຮົາຢູ່ ຈະຢູ່ລຸ່ມພຸ້ນໃດ໋ ຢູ່ລຸ່ມ. ອັນນີ້ຈະເປັນອັນດ່ານທາງເທິງ ດ່ານຕາເວັນ ມາງາມໆເລີຍທຸກຄົນເອີຍ. ພຸ້ນ ປາດໂທ້ ກໍຈະໄປເສກຢູ່ ຄືຊິແຊບເນາະ. ເບິ່ງກະໂສ້ ໂຫຼດເພງໃຫ້ອ້າຍໄດ້ຫຼາຍເພງແລ້ວ. ເຂົ້າຫຍັງແຫຼະນີ້ ເປັນແນວນີ້ ເອົາເຮົານີ້ແຫຼະ ເຂົ້າຫຍັງບໍ່ ເຂົ້າຖືກຄົນ. ໂອ້ ຕັ້ງ 3 ໂມງຈັ່ງໄດ້ກິນເຂົ້າ ທີມງານເຮົານີ້ ສາມໃນໃສ ສີ່ແຫຼະ ສີ່ແຫຼະ ສີ່ປາຍແຫຼະ. ຕາຍເຮົາ ຄັກເນາະ. ມາ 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 ມາທຸກຄົນກິນເຂົ້ານຳກັນ ກິນເຂົ້າທ່ຽງ ແຕ່ວ່າລອບຄ່ຳໄດ້ 4 ໂມງປາຍແລ້ວ ຊິເຂົ້າ 5 ໂມງແລ້ວ. ແມ່ທັບກຸ້ງ ແມ່ທັບກຸ້ງແກງ. ໂອ້ ເຈົ້າແກງໃສ່ສັງນາຍພານອັນນີ້ຫະ? ວ່າບໍ່ລຸກ ອີ່ຕຸ່ມອີ່ເຕ້ຍ. ເປັນຈັ່ງໃດ ທ່ານໝອງ ແຊບບໍ່? ເຕະອອກຍັງວ່າຢ່າຫຍອກນາ. ໂອ້ ຈົນ 4 ໂມງຈັ່ງກິນເຂົ້າເພນ ຍັງຊິວ່າບໍ່ແຊບ. ໂອ້ ຫຼາຍວ່າເລີຍ. ເອີຍ ອ້າຍເຄີຍ ແຊບຢູ່ບໍ່? ໂອ້ ຄັກຢູ່. ເປັນຫຍັງຄືນັ່ງມາຊັ້ນ ຢ້ານພັນໝອງ? ແມ່ນ. ພັນໝອງເຮັດແນວໃດ? ໂອ້ຍ ເພິ່ນມັກຕ່ອຍ. ຄືລະແວງໄວ້ກ່ອນ ເພິ່ນນັ່ງໄກເພິ່ນ. ກິນເຂົ້າກ່ອນບັດນີ້. ພັນຮຽງໂດດມາ ພັນຊິອຸບອີກ ວ່າແລ້ວວ່າມັກຕ່ອຍ. ແກງແລນ ນຽນມະເຂືອ. ເອີ ໄປລັບບໍ່? ໂອ້ຍ ສາມຮູບລັກມັນກໍລົງກ່ອນແລ້ວເວີຍ. ມັນນຽນໄວ້ຢູ່ຫັ້ນແລ້ວອະ. ພໍ ຍັງພວມປົກຫົວ ປົກລູກໄວ້ ປົກໜ້າ. ປີນີ້ກໍຊິບໍ່ມຸງເຂົ້າແຂງແລ້ວ ຂ້ອຍເບິ່ງ ແນວເຂົ້າຕົວນີ້ນີ້ແຫຼະ. ເອົາເລີຍ ເອົາເລີຍ ເອົາເລີຍ. ເຂົ້າຫຍັງເລີຍ. ຄັກຢູ່ບໍ່ອ້າຍ? ຫຶ? ຄັກກໍກິນແລ້ວ ມັນ 4 ໂມງແລ້ວເດ້. 4 ໂມງແລ້ວ. ແມ່ນບໍ່ນີ້ ແກ້ວ ແມ່ນບໍ່ກະຮອກນີ້? ເອົາໄປເລີຍຮະ. ທີມງານເຮົາຫຼັງຈາກກິນເຂົ້າກິນນ້ຳແລ້ວກໍຊິຊົງກາຟົງກາເຟ ຫຼັງຈາກກິນແລ້ວກໍຊິເດີນທາງ. ເຈົ້າໄປທາງໃດແມ່ທັບກຸງ? ຂ້ອຍຊິໄປຟານເຜິ້ງ ໄປລາດແດງ ໄປລາດແລງ. ເອີ ແລ້ວກໍມາມື້ແລງຊິອອກໄປໄຕ່ຕາອີກທີໜຶ່ງ ເກັບເຫັດເຜາະ. ເອີ ໄປເລາະແລ້ວກໍເກັບເຫັດເຜາະເດີ. ໂອ້ ຫາຂອງມາບໍ່ເຫົ່າເນາະ. ແມ່ນ. ໂອ້ ເອົາໂຕແບບຂອງໄປບໍ່ເປັນ. ຫຼັງຈາກກິນເຂົ້າກິນນ້ຳແລ້ວທຸກຄົນ ບ່າວສັນຍາກໍຊິອອກໄຕ່ຕາ ອອກໄປຫາເບິ່ງທາງບັກເວີຄືເກົ່າຫັ້ນແຫຼະທຸກຄົນເອີຍ. ມື້ນີ້ບ່າວສັນຍາກໍໄດ້ເດີນທາງຜູ້ດຽວ ທັງອ້າຍກິດກໍຜູ້ດຽວ ພານຮຽງກໍຜູ້ດຽວໄດ໋ ພານທອງແທ້ ແລ້ວກໍພານມອງ ໄປໃຜໄປມັນເລີຍທຸກຄົນເອີຍ. ເຫຼືອແຕ່ແມ່ທັບກຸງກັບພານເຄນ ເພິ່ນຊິໄປຫາເຫັດເຜາະເພິ່ນວ່າ. ພຸ້ນແຫຼະ ເຮົາຊິໄປທາງນັ້ນທຸກຄົນ ໄປທາງນັ້ນແລ້ວກໍເລາະລົງພຸ້ນເລີຍ. ເຮົາຊິໄປເບິ່ງຢູ່ຈ່າຍພຸ້ນແຫຼະ ຢູ່ຫຼຸບພຸ້ນ ຈາກນີ້ໄປກໍປະມານ 3-4 ຫຼັກທຸກຄົນເອີຍ. ໄປບາດນີ້. ປອດໂຕ ຝົນຕົກແລ້ວທຸກຄົນ ບາດນີ້ຢູ່ບໍ່ໄດ້ແລ້ວ. ແບບນີ້ມັນກໍໄປຫາລັດບໍ່ໄດ້ແລ້ວບາດນີ້ ມີແຕ່ວ່າຊິຊົນຝົນໃຫ້ມັນເອື້ອນກ່ອນ ຈັ່ງຊິຄ່ອຍຍ່າງກັບທຸກຄົນເອີຍ. ບໍ່ໄດ້ແລ້ວ ໄປຕໍ່ບໍ່ໄດ້ແລ້ວແບບນີ້. ປາດໂຕ ນ້ຳໄຫຼຕາດໆແລ້ວທຸກຄົນບາດນີ້. ຈະເປັນກັບແລ້ວທຸກຄົນ ບໍ່ຮູ້ບ່ອນຊົນ. ຝົນແຮງເກີນ. ໂອ້ ໂອ້ຍ ມີແຮງ. ຊົນນີ້ກ່ອນທຸກຄົນ ຊົ່ວຄາວ ຈັກໜ້ອຍກໍອອກແຫຼະ ບໍ່ໄດ້ໃດ໋ ຝົນມັນແຮງເກີນ. ບ່າວສັນຍາຢ້ານຫຼັກໆກໍຄືພະດັງນີ້ແຫຼະທຸກຄົນເອີຍ. ປາດໂຕ ໜາວອີ່ຫຼີທຸກຄົນ ໜາວແຮງອີ່ຫຼີ. ເຮົາຊິຍິງປືນຖິ້ມກ່ອນທຸກຄົນ ຍິງປືນຖິ້ມແລ້ວກໍແຂ່ງອອກເລີຍ ເພາະວ່າຊິຢູ່ໃນນີ້ກະມັນຊົນບໍ່ໄດ້ແຫຼະ ມັນໜາວແຮງອີ່ຫຼີ. ໂອ້ ຄົນເບິ່ງນ້ຳມັນໂຕນມານີ້ ນ້ຳໂຕນເຂົ້າມາທຸກຄົນ. ໂອ້ ເລີ່ມແຈ້ງຂຶ້ນແດ່ຈັກໜ້ອຍ ແຕ່ວ່າລົມແຮງເດ້ທຸກຄົນ. ໂອ້ ເຂົາບັກເຫຼືອມ ເຂົາບັກເຫຼືອມເປັນຕາຢ້ານເດ້. ປາດໂທ້ ໃຜຊິກ້າອອກບາດນີ້ທຸກຄົນ. ຈາກນີ້ໄປຫາທີ່ພັກກໍປະມານ 2 ຫຼັກນະ. ໜາວແຮງອີ່ຫຼີທຸກຄົນເອີຍ ຄ່ຳແລ້ວມັນຍັງບໍ່ເອື້ອນເລີຍ. ເຈົ້າກະດັງແຮງອີ່ຫຼີ. ໜາວອີ່ຫຼີ ລົມ ໜາວແຮງອີ່ຫຼີທຸກຄົນ. ບ່າວສັນຍາພາວະນາຢູ່ທຸກຄົນ ຜູ້ດຽວ ໃຫ້ຝົນເອື້ອນກັບເຊົາພະດັງ. ຝົນບໍ່ເອື້ອນກໍໄດ້ທຸກຄົນ ວ່າແຕ່ພະດັງບໍ່ມີ. ບ່າວສັນຍາກໍຈະໄດ້ຍ່າງອອກເລີຍນະ ເພາະວ່າເຮົາຢູ່ຈາກນີ້ໄປຫາພຸ້ນກໍ 2 ຫຼັກທຸກຄົນ ຊິໄດ້ບຸປ່າໄປອີກກໍພໍແຮງເບິ່ງພຸ້ນ ຄວາມໜາວ. ໄປ ເມືອທຸກຄົນບັດນີ້. ພະດັງກໍພະດັງ ໜາວກໍໜາວ. ເຮີ້ຍ ຈັກຊິໄປທາງໃດ. ແຮງໆ ທຸກຄົນເອີຍ ຟ້າກໍເຫຼືອມ. ໄດ້ຊິຫານທຸກຄົນບັດນີ້ ແລ່ນຜ່າເດີ່ນ ຊິຫານຢູ່ບໍ່ ກາງແຈ້ງຊ້ຳ. ຖ້າບໍ່ຫານເຮົາພັດໜາວເດ້ນີ້ໃດ. ປາດໂທ້ ໜາວແຮງເລີຍທຸກຄົນ. ປົບພະດັງ ບໍ່ໄຫວ ບໍ່ໄຫວ. ເປັນໃດ? ປົບພະດັງຈະຕາຍ. ໂອ້ ລົງຖ້ຳກ່ອນທຸກຄົນເອີຍ. ໂອ້ ບໍ່ໄຫວແລ້ວສະພາບນີ້. ອຶບ ໂອ້ ບໍ່ໄຫວ ບໍ່ໄຫວ. ໂອ້ ໄຫວນະ. ໂອ້ ໂທ້ ໜາວ ໜາວ ໜາວ. ມີແຮງແລ້ວທຸກຄົນເອີຍ ມີແຮງແລ້ວ ບ່າວສັນຍາມີແຮງແລ້ວ. ປ້າ ນ້ຳຕົກ ນ້ຳຕົກທຸກຄົນ ເບິ່ງ ປາດໂທ້ ຕົ້ນຕາດລົງມາເລີຍນີ້ ນີ້ ໂອ້ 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 ຄັກໆ ທຸກຄົນ. ອັນນີ້ນ້ຳໄຫຼມາແຕ່ເທິງນະທຸກຄົນນີ້. ປາດໂທ້ ບັນຍາກາດຍາມກາງຄືນທຸກຄົນ ໃຜກໍໜາວ ອຶກທຶກລຸກລາມຢູ່ບ້ານນີ້. ເຈົ້າບໍ່ໜາວບໍ່ ບໍ່ຍາກ? ໜາວຄືກັນ. ຂ້ອຍດັງໄຟໃຫ້ເຈົ້າແຫຼະ ໃຫ້ເຈົ້າຜິງກ່ອນໂລດ. ຫຼັງຈາກຝົນເອື້ອນທຸກຄົນ ຮອບເດິກ ຕອນນີ້ເວລາ 11 ໂມງ ບ່າວສັນຍາກໍຊິໄດ້ໄປໄຕ່ຕາ. ມື້ນີ້ເຮົາໄປກັບພານຮຽງທຸກຄົນເອີຍ ສ່ວນພານໃຫຍ່ໄປກັບແມ່ທັບກຸ້ງ ພານມອງໄປກັບພານທອງ. ໄປທຸກຄົນ ໄປລຸ້ນນຳກັນໃນຄ່ຳຄືນນີ້ ວ່າຊິໝານຫຼືບໍ່ໝານ. ໄປກັບພານຮຽງທຸກຄົນ ພານຮຽງໄປກ່ອນ ພານຮຽງ ອາດຈະໄປໄລຍະຫ່າງປະມານ 50 ແມັດ ຫຼືວ່າ 100 ແມັດທຸກຄົນ. ເມື່ອຍທຸກຄົນເອີຍ ຍ່າງແຕ່ 11 ໂມງ ຕອນນີ້ກໍບ່າຍໂມງໜຶ່ງແລ້ວ ຍັງບໍ່ພໍ້ຫຍັງເລີຍ. ໄປໄດ້ພານຮຽງ ຊິພັກຜ່ອນກ່ອນບໍ່ ຫຼືວ່າໄປຕໍ່? ພັກຜ່ອນຢູ່ນີ້ກ່ອນ ເພາະວ່າເດືອນມັນແຈ້ງ ຍັງບໍ່ທັນພໍ້. ຖ້າເດືອນຕົກກ່ອນ ເຮົາຈັ່ງເລາະໄຕ່ຕາຍ. ພັກຜ່ອນອີກຊົ່ວໂມງໜຶ່ງເນາະ. ແມ່ນ ປະມານຊົ່ວໂມງໜຶ່ງ. ເຮົາຊິພັກຜ່ອນໃນນີ້ກ່ອນທຸກຄົນ ປະມານຊົ່ວໂມງໜຶ່ງ ຫຼັງຈາກນັ້ນຈັ່ງຊິໄປຕໍ່. ຫຼັງຈາກພັກຜ່ອນແລ້ວ ເດືອນຕົກທຸກຄົນ ເຮົາກໍຊິໄດ້ເດີນທາງກັບພານຮຽງເລີຍບາດນີ້. ຈົນແຈ້ງທຸກຄົນເລີຍ. ຍ່າງໄປເບິ່ງກົບກ່ອນ. ໂອ້ ນ້ຳຫຼາຍເດ້. ຕົກໂຄມກັນຫັ້ນ ເອົາມາ. ປາດໂທ້ ບໍ່ກົວກໍລົງ ມັນຫຼຸດຂຶ້ນໝົດເລີຍ. ຮະ ນັ້ນແຫຼະ. ເຕັ້ນເຂົ້າປ່າບໍ່ທັນ. ປາດໂທ້ ມາແຈ້ງໂພດ. ຄັນມາຕອນກາງຄືນຫັ້ນ ພໍດີເລີຍ ມັນໂຄມກັນ. ໃສ? ຕິດມືຂ້ອຍໄປເບິດຊັ້ນນະ. ໃສຄູ່ໜຶ່ງ? ອັນທີ່ເຊີງກັນຢູ່ໃນພຸ້ນລະທຸກຄົນ. ເກັບເຫັດເຜາະກ່ອນທຸກຄົນນີ້. ປາດໂທ້ ດອກໃຫຍ່ເລີຍນີ້. ມັນອອກ ນ້ຳມັນສຸກບໍ່? ນີ້ ບໍ່ ນ້ຳມັນສຸກ. ໂອ້ໂຫ ໂອ້ ເກັບແດ່ ພານຮຽງ. ປາດໂທ້ ແມ່ນໝົດເຫັດເຜາະທຸກຄົນພຸ້ນ. ປາດໂທ້ ເຫັນບໍ່ເຫັດເຜາະຫັ້ນ. ພີ້ ພີ້ ໂຕແກ່ໂຕອ່ອນຫັ້ນແຫຼະ. ເບິ່ງຊິຫຍິກລອງມາ. ປາດ ພີ້ ນີ້ ແກ່ໝົດແລ້ວ. ເອົ້າ ຂ້ອຍໃຫ້ເຈົ້າ ເອົາໄປຕອນເມຍເຈົ້າ. ບໍ່ ບໍ່ ບໍ່ລະຖິ້ມໄດ໋. ແກ່. ປາດໂທ້ ແກ່ລະ. ໄປ ມີແຕ່ເດີນທາງກັບທຸກຄົນບັດນີ້ ມີແຕ່ວ່າຊິເດີນທາງກັບແລ້ວທຸກຄົນບັດນີ້. ສະຫວ່າງຄັກອີ່ຫຼີ ນຳອີແດງກັບນຳໝູ່ກໍບໍ່ທັນ ເຫັນແຕ່ຮອຍກັບບ່ອນມັນຫຼຸດ. ບໍ່ຮູ້ວ່າທີມງານເຮົາມາຫຼືບໍ່. ໄດ້ຍິນສຽງປືນເຂົາເຈົ້າຢ້ຳສອງເທື່ອພຸ້ນໄດ໋ທຸກຄົນ. ເກືອບຢຽບຂອງເກີບບ່າວສັນຍາ ເບິ່ງດູທຸກຄົນນີ້ ນີ້ ນີ້ ພີ້ ໂອ້ ມາເຂົ້າພຸ້ນເລີຍ. ເມື່ອຍທຸກຄົນເອີຍ. ໄປແຕ່ຄືນນີ້ ໄປແຕ່ 11 ໂມງ. ປານຢ່າງນຳເບິ່ງຮອຍໝູ ຮອຍບັກທອກກັບລູກມັນທຸກຄົນ. ນີ້ ອັນນີ້ຮອຍລູກມັນ ໂຕນີ້ຮອຍແມ່ມັນ ນີ້ ໂຕນີ້ບັກທອກ ໂຕນີ້ ໄປພຸ້ນ ໃຫ້ປານຢ່າງເຂົ້າໄປນຳລອງເບິ່ງ. ໂອ້ຍ ເມື່ອຍແຮງເລີຍທຸກຄົນເອີຍ. ພານຮຽງພາຍ່າງແຕ່ 6 ໂມງ ພໍດີແຈ້ງ ຍັງບໍ່ໄດ້ຮອດເຮືອນຢູ່ເດ້ນີ້ ບໍ່ໄດ້ນອນຊ້ຳ. ນອນກະຮອດບໍ່ອັນ 30 ນາທີ ຍຸງກິນ ຄືວ່າແຫຼະ ນອນບໍ່ໄດ້ດັງຟືນດັງໄຟເນາະ ພານຮຽງ. ເຈົ້ານອນຫຼັບຢູ່ບໍ່? ບໍ່. ຫຼັບໆຕື່ນໆ ຕື່ນແລ້ວ. ເຈົ້າເຂົ້າໃໝ່ປາມັນກັບຂະໜອງຍັງບໍ່ລອຍເນາະ. ໂອ້ ນີ້ຍັງບໍ່ງານຢູ່ເດ້ ງານຮັບເໝົາເນາະ ກວ່ານີ້ເດ້. ບໍ່ ແຂງແຮງອີ່ຫຼີ ເພິ່ນຢອດລີນດຸ ເຮົາບໍ່ໄດ້ຢອດລີນດົນແຫຼະ. ອອກດ່ານແລ້ວທຸກຄົນບັດນີ້ ມີແຕ່ຊິໄປຢູ່ທັບພຸ້ນແຫຼະ. ຫິວເຂົ້າແລ້ວທຸກຄົນເອີຍ ເທິງຫິວເຂົ້າເທິງເມື່ອຍ ເພາະວ່າຍ່າງໝົດຄືນ. ໝູກັບອີແດງກະຕອນໄປກະບໍ່ພໍ້ ຂາມາເພິ່ນວ່າຢຽບຮອຍນຳຫຼັງ ອຶກກະທຶກລຶກລາມຢູ່. ຮອດທັບແລ້ວທຸກຄົນເອີຍ. ປ້າ ເຂົາເຈົ້າໄດ້ແລ້ວພັນຕົ້ນບໍ່ນະ? ໃຜໄດ້? ໂອ້ ຍິງມື້ເຊົ້ານີ້. ເຮັດກິນຫຍັງອ້າຍນະຮະ? ກົບແລ່ນ ກົບແລ່ນ. ປາດໂທ້ ຄັກເລີຍ ຫອມຫວຍໆຢູ່. ແຈ່ວຄືບໍ່ໄປທາງ ທຸກຄົນກິນເຂົ້ານຳກັນ. ໂອ້ ມັນມອງແນມນຳ ເອົາບໍ່ເຄື່ອງດື່ມ. ແຈ່ວແຊບເລີຍ. ປາດໂທ້ ເຂົ້າກັນ. ໂຕມັນບໍ່ໄດ້ຕາຍໄດ້ ມາລັກຄົບກາງຄືນບໍ່ພໍ່? ມາກຸດ ແຊບເປັນແຊບບັດນີ້ ໄດ້ກິນຍ້ອນມາກຸດຫັ້ນແຫຼະນີ້ ມັນເຮັດໃຫ້ໂຕ ປ່ຽນ ເພາະມັນອ່ານວ່າຈະບໍ່ໄດ້ຫຍັງແລ້ວແຫຼະ ມັນເຮັດໃຫ້ເນາະ. ຖ້ານັ່ງບໍ່ແຈບ ກິນເຂົ້າບໍ່ອີ່ມ. ບໍ່ໝານຫຍັງທຸກຄົນເລີຍ. ເຈັບຫັ້ນປວດນີ້ ທີ່ວ່າຊິໝານມື້ຄືນນີ້ກໍບໍ່ໝານ. ໄປຫາເຫັດເຜາະກໍໄປສອງເທື່ອໄດ້ສາມດອກ. ບໍ່ມີເນາະ ໄປຫາ ຈຳບໍ່ໄປ ຂ້ອຍນີ້ນະ ບໍ່ໄປຫາຄືນ ຄືນກໍໄປ ໄປທາງໃດກໍພໍ້ແຕ່ເຫັດເຜາະ ເຫັດເຜາະຫັ້ນຫຼາຍ. ແປ້ງເຫັນບໍ່ໂຕ ໂຕແຮງຂຶ້ນພູ. ເຫັນງວດກ່ອນກໍມາເອົາ ບໍ່ໄດ້ມາເອົາດອກ. ຕົວບໍ່ຕອນເລີຍ ມັນຕອນແນ່ ເຊົ້າແລ້ວ ເຊົ້າແລ້ວ ເຂົ້າແທນທີ່ເດ້. ແຊບອີ່ຫຼີນີ້ ສູ້ແກງບໍ່ໄດ້ ເຮົາ ໄປໃສແລ້ວເພິ່ນກຸ ອໍ ມາປິດກ້ອງ ໄດ້ຊົນເນາະ. ຮະ ຄືໄດ້ນ້ຳມັນນະ. ມາ ນີ້ກໍຊົດຄືກັນ. ໂດຍສະຖານທີ່ພຸ້ນແຫຼະ ຍ້າຍໄປຖຽງນານ້ອຍຄືເກົ່າມື້ນີ້ ຢູ່ນີ້ມັນບໍ່ໄດ້. ເກັບເຄື່ອງຂອງແລ້ວເປັນທີ່ຮຽບຮ້ອຍແລ້ວທຸກຄົນ ມີແຕ່ວ່າຊິກັບຖຽງນານ້ອຍຄືເກົ່າບາດນີ້ ບໍ່ໄດ້ໄປນຳເຂົາພັນຮຽງ ເພຍແຮງອີ່ຫຼີ. ມັນບໍ່ມີຜູ້ອັນຂັບລົດມໍໄຊກັບນະ ເພາະວ່າເຮົາຊິໄດ້ຂົນເຄື່ອງ ຂົນສະບຽງອາຫານກັບພຸ້ນແຫຼະ ກັບຖຽງນານ້ອຍຄືເກົ່າ. ໄປທຸກຄົນ ບາດນີ້ຍ້າຍທີ່ພັກໃໝ່ ຍ້າຍໄປຖຽງນານ້ອຍຄືເກົ່າຫັ້ນແຫຼະ ທັງໜ້າທັງຫຼັງຄືເກົ່າທຸກຄົນເອີຍ. ເພື່ອຊິຮອດລົດມໍໄຊກໍພໍແຮງເຕີບໄດ໋ ຈາກນີ້ໄປກະປະມານຫຼັກປາຍ ຮອດລົດມໍໄຊແລ້ວທຸກຄົນບາດນີ້. ນີ້ ຈອດໄວ້ເມື່ອວານນີ້ ຄິດວ່າຊິໄປພັກເຊົາສອງມື້ນະຫັ້ນ ສຸດທ້າຍທາງທີມງານວ່າກັບຖຽງນານ້ອຍຄືເກົ່າມື້ນີ້ ຈະເປັນໄດ້ກັບອີກມື້ນີ້. ໄປ ເອົາອອກພານທອງບາດນີ້ ໄປທຸກຄົນບາດນີ້ ລຸຍ ພຸ້ນແຫຼະ ທີ່ພັກເຮົາກໍຖຽງນານ້ອຍຄືເກົ່າ. ມາຮອດຖຽງນາເປັນທີ່ຮຽບຮ້ອຍທຸກຄົນເອີຍ. ຕາມຖະໜົນຫົນທາງກໍບ່າວສັນຍາບໍ່ໄດ້ຖ່າຍໃຫ້ເບິ່ງ ເພາະວ່າມັນກະດານແຮງທຸກຄົນ ເພາະວ່າມັນມີແຕ່ໝາກຫີນ ຄຶງລົດກໍເກືອບຈະບໍ່ແພ້ແຫຼະ ປານນັ້ນຍັງຢາກລົ້ມຢູ່ເດີທຸກຄົນ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າ. ສຳລັບຄລິບນີ້ບ່າວສັນຍາຊິຂໍຕົວພັກຜ່ອນກ່ອນທຸກຄົນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.